ນີ້ເຮົາກຳລັງຈະເດີນທາງໄປທີ່ເກາະສີ່ບໍ ຫຼືວ່າສີ່ເກາະ? ເກາະສີ່ ຫຼືວ່າສີ່ເກາະເນາະ ເປັນ family trip ເນາະ ມີມານຳກັນ 10 ຄົນພີ່ນ້ອງ. ສະບາຍດີ ຝາກຕິດຕາມເພຈຄົນໃຈເດີ. ຄອບຄົວ ທີມຄອບຄົວພີ່ນ້ອງ ໄປລຸຍກັນເລີຍ ໄປເບິ່ງທະເລວ່າຈະງາມສ່ຳໃດມື້ນີ້. ພ້ອມອອກເດີນທາງ ໄປໄດ້ເລີຍພີ່ນ້ອງ. ມື້ວານນີ້ເຮົາໄປເກາະຫ້າກັບເກາະຣັອກເນາະ ຂີ່ເຮືອສະປີດໂບດໂຕໃຫຍ່ໄປ ໃຊ້ເວລາຊົ່ວໂມງເຄິ່ງ ແຕ່ວ່າມື້ນີ້ເຮົາເໝົາເຮືອສະປີດໂບດໂຕນ້ອຍ ນັ່ງໄດ້ປະມານ 15 ຄົນ ລາຄາເໝົາຢູ່ປະມານ 12,000 ບາດພີ່ນ້ອງ. ໄປເບິ່ງວ່າຊິຄຸ້ມຄ່າບໍ່ເນາະ. ໂອ້ ເປັນເຮືອ ມີເຮືອສະປີດໂບດ ແລ້ວກະມີເຮືອຫາງຍາວ ຫຼາຍເລີຍພີ່ນ້ອງ. ອອກໄດ້ເລີຍ ຕອນນີ້ອອກໄດ້ເລີຍ. ເຂດນີ້ຈະເປັນເຂດປ່າຊາຍເລນເນາະ. ໂອ້ ສວຍງາມພີ່ນ້ອງ. ເຂດນີ້ໜ້າຈະເປັນເຮືອຫາປາຫາປູພີ່ນ້ອງ. ນີ້ເຫັນກັບດັກເນາະ ກັບດັກປູປາ. ກຳລັງຈະອອກຈາກປ່າຊາຍເລນແລ້ວພີ່ນ້ອງ. ຫຼັງຈາກອອກຈາກປ່າຊາຍເລນກໍຈະໄປມຸ່ງໜ້າໄປຫາເກາະ ຊິອອກໄປທະເລແລ້ວເນາະ. ລຸຍເລີຍບາດນີ້. ລຸຍແລ້ວ ອອກໄປແລ້ວ ອອກໄປແລ້ວ ຈັບດີໆເດີ. ເຮືອລຳນີ້ໃຫຍ່ເລີຍພີ່ນ້ອງ ຫຼືວ່າເປັນເຟີຣີບໍ? ຄືວ່າເຂດນີ້ມີເຮືອຫຼາຍພີ່ນ້ອງ ກະໝາຍຄວາມວ່ານັກທ່ອງທ່ຽວຫຼາຍແນ່ນອນ ຕ່າງກັບມື້ວານນີ້ທີ່ເຮົາໄປເກາະຫ້າກັບເກາະລັອກ. ນ້ຳທະເລເລີ່ມຂຽວແລ້ວພີ່ນ້ອງ ຫຼັງຈາກອອກມາຈາກຝັ່ງ ເມື່ອກີ້ຢູ່ເຂດໃນປ່າຊາຍເລນ ນ້ຳເປັນສີດຳເລີຍ ຢູ່ແຄມຕາຝັ່ງນ້ຳດຳເລີຍ ຕອນນີ້ເລີ່ມຂຽວລະ. ໜ້າຈະແມ່ນເກາະທີ່ເຮົາຈະມາແວ່ພີ່ນ້ອງ. ຫຼັງຈາກນັ່ງເຮືອ ຫຼືວ່າຂີ່ເຮືອອອກຈາກຝັ່ງມາໜ້ອຍດຽວກໍຮອດແລ້ວພີ່ນ້ອງ. ອັນນີ້ໜ້າຈະເປັນເກາະໄຣເລເນາະ ເກາະໄຣເລ ກໍຄືມື້ນີ້ເຮົາຈະໄປສີ່ເກາະ. ຈຸດແລກທີ່ເຮົາຈະມາຈອດກໍຄືເກາະນີ້ເລີຍພີ່ນ້ອງ. ດຽວໄປເບິ່ງວ່າຈະສວຍງາມສ່ຳໃດ ແຕ່ວ່າເບິ່ງທາງນອກນີ້ງາມເລີຍພີ່ນ້ອງ ຜາຫີນປູນ. ທ່າເຮືອ ທ່າຈອດເຮືອໜ້າຈະຢູ່ອີກຝັ່ງ ສະນັ້ນເຮົາຈຶ່ງໄດ້ຂີ່ເຮືອອ້ອມມາອີກຝັ່ງ. ປ້າ ມື້ນີ້ມີເຮືອຫຼາຍເລີຍພີ່ນ້ອງ ເຮືອຫາງຍາວ ແລ້ວກະເຮືອສະປີດໂບດກະມີ. ສ່ວນໃຫຍ່ກໍຈະເປັນເຮືອຫາງຍາວມາເຂດນີ້ ເພາະວ່າອອກຈາກຝັ່ງກໍຄືຢູ່ອ່າວນາງ ຫາດອ່າວນາງ ມາຮອດຈຸດນີ້ກໍບໍ່ໄດ້ໄກ ໜ້າຈະ 10 ປາຍຫາ 20 ນາທີເນາະ ຂີ່ເຮືອສະປີດໂບດມາເມື່ອກີ້. ແຕ່ວ່າເຮືອຫາງຍາວນີ້ອາດຈະໃຊ້ເວລາຕື່ມໜ້ອຍໜຶ່ງ ເພາະວ່າຈະບໍ່ໄວປານໃດ. ທີແລກອຸ່ນໃຈກໍວ່າຈະເໝົາເຮືອຫາງຍາວມາ ແຕ່ວ່າມີເດັກໆຫຼາຍຄົນຢາກລອງຂີ່ເບິ່ງເຮືອສະປີດໂບດເນາະ ກໍເລີຍວ່າເໝົາເອົາເປັນເຮືອສະປີດໂບດມາພີ່ນ້ອງ. ເຮືອຫຼາຍເລີຍ. ທ່າຈອດເຮືອໜ້າຈະຢູ່ທາງໜ້າພຸ້ນ. ລອງໄປເບິ່ງວ່າຫາດຂອງເກາະນີ້ຈະສວຍງາມສ່ຳໃດພີ່ນ້ອງ. ຫາດນີ້ຈະສວຍງາມສ່ຳໃດ ໄປເບິ່ງກັນ. ແຕ່ເຮົາຍັງບໍ່ແນ່ໃຈເທື່ອວ່າເຮົາຈະລົງຫຼິ້ນນ້ຳຢູ່ເກາະນີ້ບໍ່ ຫຼືວ່າລໍຖ້າເກາະຕໍ່ໄປ ເພາະວ່າມື້ນີ້ເຮົາຈະໄປບຸກສີ່ເກາະເລີຍພີ່ນ້ອງ. ກໍຄືຈຸດນີ້ເປັນຈຸດແລກ ຈຸດທຳອິດເລີຍ ແລ້ວຕໍ່ໄປໜ້າຈະເປັນເກາະທະເລແວກບໍ ນະ ລອງໄປເບິ່ງນຳກັນ. ປ້າ ນັກທ່ອງທ່ຽວໜ້າຈະຫຼາຍເລີຍພີ່ນ້ອງ ເບິ່ງແຕ່ເຮືອນີ້ກໍຮູ້ລະເນາະ. ທຽບກັບມື້ວານນີ້ຕ່າງກັນເລີຍພີ່ນ້ອງເອີຍ. ມື້ນີ້ກໍໜ້າຈະເປັນມື້ໜຶ່ງທີ່ໂຊກດີ ບໍ່ມີຝົນ ທ້ອງຟ້າແຈ່ມໃສ ທ້ອງຟ້າແຈ່ມໃສ ແຕ່ແດດກໍຍັງບໍ່ແຮງສ່ຳກັບມື້ວານທີ່ເຮົາໄປເກາະຫ້າກັບເກາະລອກ. ແຕ່ວ່າກໍຍັງດີ ກໍພໍມີແດດຢູ່ ພໍຈະໄດ້ຫຼິ້ນນ້ຳຢູ່ພີ່ນ້ອງ. ໃກ້ຮອດແລ້ວ ເບິ່ງນີ້ພີ່ນ້ອງ ກໍສວຍງາມເລີຍ. ທະເລນີ້ກໍເລີ່ມໃສຂຶ້ນ ຂຽວຂຶ້ນລະເຂດນີ້ນະ ເພາະວ່າແດດອອກມາແຮງເທົ່າໃດ ທະເລແຮ່ງໃສຂຶ້ນເທົ່ານັ້ນ. ຮອດແລ້ວພີ່ນ້ອງ ຮອດແລ້ວ ເກາະໄຣເລ. ເຮົາຕັດສິນໃຈມາສີ່ເກາະມື້ນີ້ ກໍຄືວ່າ ເນື່ອງຈາກວ່າເຮົາມີເດັກນ້ອຍມານຳຫຼາຍຄົນ ກໍເລີຍວ່າບໍ່ຢາກໄປໄກປານໃດ ໄປເກາະມໍ່ໆນີ້ແຫຼະພີ່ນ້ອງ. ນັກທ່ອງທ່ຽວນີ້ເບິ່ງຊົງນີ້ຫຼາຍເລີຍ. ດຽວອຸ່ນໃຈຈະພາຍ່າງຜ່ານຈຸດເກາະເຄິ່ງກາງນີ້ໄປອີກຝັ່ງນັ້ນ. ຫາດຊາຍໜ້າຈະຢູ່ຝັ່ງນັ້ນເນາະ ເພາະວ່ານັ່ງເຮືອຜ່ານມາເມື່ອກີ້ນີ້ ເຫັນວິວສວຍງາມເລີຍ. ດຽວເຂົ້າໄປເບິ່ງທາງໃນນຳກັນພີ່ນ້ອງ. ນີ້ເລີຍ ໄປທາງນີ້ເລີຍພີ່ນ້ອງ Railay Bay Sand Sea Turn left ເນາະ ໄປທາງນີ້ເລີຍພີ່ນ້ອງ. ອັນນີ້ກໍເປັນຊື່ຂອງອ່າວ ອ່າວໄຣເລເນາະ ໄປທາງນີ້ແຫຼະພີ່ນ້ອງເອີຍ. ຢູ່ເຂດນີ້ໜ້າຈະມີແອັກທິວິຕີຫຼາຍຢູ່ນະ ໜ້າຈະມີກິດຈະກຳຫຼາຍຢູ່ ເພາະວ່າເຫັນມີ rock climbing ແລ້ວກະເຫັນມີຖ້ຳເນາະ ທ່ຽວຖ້ຳຕ່າງໆກະມີ ເພາະວ່າມັນມີຜາແບບນີ້ ອາດຈະມີຖ້ຳງາມໆ. ແຕ່ວ່າອຸ່ນໃຈຈະບໍ່ໄດ້ເຂົ້າໄປລາຍລະອຽດທີ່ວ່າແອັກທິວິຕີຕ່າງໆ ອຸ່ນໃຈຈະພາເລາະເບິ່ງພາບລວມໆເນາະ. ຄິດວ່າເປັນອ່າວທີ່ນິຍົມພໍສົມຄວນ ເພາະວ່ານັ່ງເຮືອອອກຈາກຝັ່ງນັ້ນມາບໍ່ໄກປານໃດ 10 ປາຍນາທີພີ່ນ້ອງ. ນັ່ງເຮືອມາເມື່ອກີ້ນີ້ຈາກຝັ່ງອ່າວນາງເນາະ. ທັງໝົດນີ້ກໍຈະເປັນເຮືອນັກທ່ອງທ່ຽວທັງມວນ ມາທ່ຽວຢູ່ອ່າວນີ້ໂດຍສະເພາະເລີຍພີ່ນ້ອງ. ທຽບໃສ່ເກາະທີ່ວ່າອຸ່ນໃຈໄປມາມື້ວານນີ້ເນາະ ແຕກຕ່າງກັນເລີຍ. ຢູ່ທີ່ນັ້ນງຽບສະຫງົບເລີຍ ເຮົາມາທີ່ນີ້ນີ້ເຕັມພີ່ນ້ອງ. ຖ້າຫາກວ່າທ່ານໃດມັກຄວາມສູງ ຄວາມສຽວ ກະຂຶ້ນນີ້ເລີຍເນາະ. ອັນນີ້ຈະເປັນຈຸດປີນຜາ ປີນຜາໄປເທິງພຸ້ນເນາະ ຈະເປັນວິວພອຍ ຂຶ້ນໄປໄດ້ພີ່ນ້ອງ. ຕອນນີ້ເຮົາກຳລັງຈະຍ່າງໄປຫາດຊາຍເນາະ ເຮົາຈະຍ່າງໄປຫາດຊາຍຢູ່ອີກຝັ່ງ. ໂອ້ ເສັ້ນທາງຍ່າງນີ້ຖືວ່າສວຍງາມເລີຍນະ ລຽບຕີນຜາໄປ. ຈະເປັນຖ້ຳນ້ອຍໆ ແຕ່ວ່າຍອມຮັບເລີຍ ນັກທ່ອງທ່ຽວຫຼາຍເນາະ ນັກທ່ອງທ່ຽວເຕັມພີ່ນ້ອງ. ຖືວ່າເປັນຈຸດຄົນນິຍົມກັນມາພໍສົມຄວນ. ກໍຄືອຸ່ນໃຈເວົ້າໄປເນາະ ມັນຈະບໍ່ໄດ້ໄກຈາກອ່າວນາງ ກໍເລີຍວ່າມາແບບສະດວກສະບາຍ ນັ່ງເຮືອ ຫຼືວ່າຂີ່ເຮືອຫາງຍາວມາກໍໄດ້ສະບາຍເນາະ. ວ້າວ ທາງຂຶ້ນໄປນີ້ກໍຈະເປັນທາງຂຶ້ນໄປລາກູນເນາະ ວິວພອຍ ແຕ່ວ່າ View Point and Lagoon ແຕ່ວ່າທາງຂຶ້ນເບິ່ງນີ້ພີ່ນ້ອງເອີຍ ຄັນບໍ່ມີເວລາພໍນີ້ອາດຈະບໍ່ໄຫວເນາະ ປະມານນີ້. ເຮົາຈະຜ່ານຕົງນີ້ກ່ອນເນາະ ເຮົາຈະຜ່ານຈຸດນີ້ກ່ອນພີ່ນ້ອງ ໄປຫາຫາດຊາຍກ່ອນ. ຕະຫຼອດທາງຍ່າງມາກໍຈະ ລຽບຕີນຜາມາແບບນີ້ ກະຈະມີຫີນຍ້ອຍຫີນງອກ ຕ້ອງໄດ້ລະວັງຫົວໄດ້ບາງຈຸດເນາະ ແລ້ວກະມີຮາກໄມ້. ໂອ້ ສວຍງາມເລີຍເນາະ. ກະຖືວ່າເປັນທາງຍ່າງທີ່ວ່າໄດ້ບັນຍາກາດເລີຍແຫຼະເນາະ ຕ່າງແຕ່ວ່າຄົນອາດຈະຫຼາຍໜ້ອຍໜຶ່ງ. ຮອດແລ້ວຈຸດນີ້ພີ່ນ້ອງ ທາງໜ້າເພິ່ນກະມີຈຸດປີນຜາເຊັ່ນດຽວກັນ ມີຈຸດປີນຜາ ແລ້ວກະມີຫາດ. ໂອ້ຍ ຫາດ ບໍ່ເປັນຕິຫາດນີ້ ລົງໄດ້ຢູ່ບໍ່ນີ້? ໂອ້ ນ້ຳບັກແຮງໆ ພີ່ນ້ອງ ນ້ຳນີ້ຖືວ່າແຮງເລີຍລະ. ລົງໄດ້ບໍ່? ຖືວ່າລົງອາບໄດ້ ແຕ່ວ່າເດັກນ້ອຍນີ້ບໍ່ເໝາະສົມ ເດັກນ້ອຍບໍ່ເໝາະສົມ ມັນນ້ຳແຮງ ນ້ຳແຮງ. ແຕ່ວ່າວິວເຂດນີ້ງາມ. ນ້ຳບໍ່ຢາກໃສປານໃດເນາະ ທຽບໃສ່ເກາະທີ່ເຮົາໄປມື້ວານນີ້ ແຕກຕ່າງກັນຫຼາຍ. ນັກທ່ອງທ່ຽວນີ້ເຕັມກະທຶກໜຶ່ງໜອງພີ່ນ້ອງ. ພຸ້ນ ປີນຜາຢູ່ເທິງພຸ້ນກະມີ. ຜູ້ໃດມັກຄວາມສູງຄວາມສຽວ ຂຶ້ນໄດ້ເນາະ. ກະຂຶ້ນຢາກແຮງໜ້ອຍໜຶ່ງ ລົງອາບນີ້ອາດຈະ ສຳລັບຜູ້ໃຫຍ່ນີ້ໂອເຄຢູ່ ເດັກນ້ອຍນີ້ອາດຈະບໍ່ປານໃດ. ລະຫາດຊາຍກະບໍ່ໃຫຍ່ ຫາດຊາຍນ້ອຍໆ. ນັກທ່ອງທ່ຽວຕອນນີ້ຫຼາຍຢູ່ຈຸດນີ້ ສ່ວນໃຫຍ່ຈະເປັນເກົາຫຼີ ເກົາຫຼີ ຈີນ. ຢູ່ທາງໃນພຸ້ນ ຄ້າຍໆຄືກັບວ່າເປັນຖ້ຳເບາະ ຢູ່ທາງໃນ ເປັນຖ້ຳນ້ອຍໆ ລະມີຄົນໄປໄຫວ້ບູຊາ ມີຫຍັງປະມານນີ້ແຫຼະພີ່ນ້ອງ. ມີຫີນປູນເນາະ ຫີນຍ້ອຍ ລະກະມີຄົນປີນຜາຢູ່ຈຸດນີ້. ຜູ້ໃດມັກຄວາມສູງຄວາມສຽວກໍມາປີນໄດ້ພີ່ນ້ອງ. ຕອນນີ້ເຮົາກຳລັງຈະກັບໄປທີ່ເຮືອເນາະ ເພື່ອຈະໄປສະຖານທີ່ຕໍ່ໄປພີ່ນ້ອງ ກັບໄປຂຶ້ນເຮືອ ເພາະວ່າກິດຈະກຳຢູ່ນີ້ກະມີຫຼາຍກິດຈະກຳຄືອຸ່ນໃຈເວົ້າໄປ ແຕ່ວ່ານັກທ່ອງທ່ຽວຫຼາຍພໍສົມຄວນ ກຳລັງຫຼັ່ງໄຫຼກັນເຂົ້າມາພີ່ນ້ອງ. ຜູ້ໃດມັກແບບລຸຍໆ ມາທີ່ນີ້ກໍໄດ້ເນາະ ບໍ່ວ່າຈະຂຶ້ນໄປວິວພອຍ ອາບນ້ຳນີ້ກໍອາດຈະບໍ່ປານໃດ ເພາະວ່າຫາດຊາຍບໍ່ຢາກປານໃດເນາະ ນ້ຳແຮງພີ່ນ້ອງ. ຕອນນີ້ເຮົາກັບມາຮອດເຮືອແລ້ວພີ່ນ້ອງ ຂຶ້ນເຮືອແລ້ວກໍໄປຕໍ່ເລີຍເນາະ ເຮົາເນາະ. ໄປລຸຍບາດນີ້ ລຸຍ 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 ລຸຍ. ອາກາດກຳລັງຮ້ອນ. ຈຸດຕໍ່ໄປກໍຄືໜ້າຈະເປັນທະເລແວັກ ເພາະວ່າຖາມກັບຕັນເມື່ອກີ້ເພິ່ນວ່າຈະໄປທະເລແວັກ ແຕ່ໜ້າຈະບໍ່ໄກຈາກນີ້ປານໃດ ໜ້າຈະບໍ່ເກີນ 10 ກວ່ານາທີພີ່ນ້ອງ. ເນື່ອງຈາກວ່າຈຸດນີ້ບໍ່ມີຫາດຊາຍທີ່ເໝາະສົມສຳລັບເດັກນ້ອຍ ເຮົາກໍໃຊ້ເວລາໄປພຽງແຕ່ 40 ນາທີພີ່ນ້ອງ. ໄປຕໍ່ເນາະ ໄປຈຸດຕໍ່ໄປພີ່ນ້ອງ ໄປເບິ່ງວ່າທະເລແວັກຈະສວຍງາມສ່ຳໃດ. ໄປເບິ່ງບັນຍາກາດລະຫວ່າງທາງອອກຈາກນີ້ໄປຫາທະເລແວັກເລີຍເນາະ ສວຍງາມເລີຍ. ໂທ້ ພີ່ນ້ອງ ອາກາດກຳລັງດີ. ຄື້ນເລີ່ມແຮງແລ້ວພີ່ນ້ອງ ຄື້ນເລີ່ມແຮງແລ້ວ. ເບິ່ງແຕ່ເຮືອເຮົາ ທາງຫົວນີ້ເກືອບຍົກເລີຍ. ແລ່ນໄວເດ້ເນາະ ສົມກັບສະປີດໂບດແຫຼະພີ່ນ້ອງເອີຍ. ຂຶ້ນສູງໜ້ອຍໜຶ່ງເດ້. ໜ້າຈະຢູ່ທາງໜ້າພຸ້ນ ບ່ອນເຮົາຈະໄປ ແມ່ນບໍ່? ໜ້າຈະແມ່ນລະພີ່ນ້ອງ. ຮອດແລ້ວພີ່ນ້ອງ ເບິ່ງແຕ່ສີນ້ຳນີ້ ປາດໂທ້ ໃສເລີຍພີ່ນ້ອງ ນ້ຳໃສເລີຍ. ຮອດລະ ເຮືອເຮົາໜ້າຈະຂີ່ອ້ອມໄປອີກຟາກ ຝັ່ງນີ້ໜ້າຈະຈອດບໍ່ໄດ້ ໜ້າຈະໄປຈອດອີກຟາກ. ງາມເລີຍ ງາມເລີຍ ແຕ່ເຫັນເຮືອຫຼາຍຢູ່ທາງໜ້າພຸ້ນ ມີເຮືອຫຼາຍຢູ່ ນັກທ່ອງທ່ຽວໜ້າຈະຫຼາຍພໍສົມຄວນ. ເຮົາຕ້ອງໄດ້ຂີ່ວົນມາອີກຝັ່ງ ເພາະວ່າຝັ່ງນັ້ນເຫັນເຮືອຈອດຫຼາຍ ກໍເລີຍວ່າວົນມາຝັ່ງນີ້ພີ່ນ້ອງ. ປາດໂທ້ ເບິ່ງສີນ້ຳ ງາມເລີຍ ຖືວ່າງາມຢູ່ ງາມຢູ່ພີ່ນ້ອງ ແຕ່ວ່າເຫັນນັກທ່ອງທ່ຽວຫຼາຍພໍສົມຄວນ. ຈຸດນີ້ໜ້າຈະເປັນຈຸດທີ່ເໝາະແກ່ການລົງຫຼິ້ນນ້ຳພີ່ນ້ອງ ເຮົາໜ້າຈະລົງຫຼິ້ນນ້ຳ ແລ້ວກໍໃຊ້ເວລາຢູ່ນີ້ຈັກໜ້ອຍເນາະ. ທະເລແວກ ທະເລແວກ ຮອດແລ້ວ. ເດັກໆພ້ອມລະບໍ່? ເດັກໆພ້ອມລອຍນ້ຳລະບໍ່? ພ້ອມລອຍນ້ຳສຸດໆແລ້ວເນາະ. ທະເລແວກ ໃສ່ເກີບ ໃສ່ໝວກເດີ. ນ້ຳນີ້ຖືວ່າໃສເລີຍເນາະ ຫາດຊາຍ ເຖິງວ່າຫາດຊາຍຈະບໍ່ໃຫຍ່ປານໃດ ແຕ່ວ່າຫາດຊາຍເປັນຊາຍຂາວ ກໍຖືວ່າໂອເຄເນາະ ນ້ຳກໍໃສ. ນັກທ່ອງທ່ຽວ ນັກທ່ອງທ່ຽວເລີ່ມເຂົ້າມາແລ້ວພີ່ນ້ອງ ເລີ່ມເຂົ້າມາແລ້ວ ເພາະວ່າຕອນນີ້ກໍເລີ່ມສວຍໜ້ອຍໜຶ່ງລະ 11 ໂມງກວ່າໆ. ອອກຈາກຈຸດທີ່ເຮົາມາມື້ກີ້ນີ້ກໍບໍ່ໄດ້ໄກ ພຽງແຕ່ 10 ນາທີ 10 ປາຍນາທີໜ້ອຍໜຶ່ງ ກໍມາຮອດແລ້ວເນາະ ດ້ວຍເຮືອ ເຮືອໄວພີ່ນ້ອງ ສະປີດໂບດ. ແຕ່ວ່າຫຼາຍຄົນກໍນັ່ງເຮືອຫາງຍາວມາເນາະ. ເບິ່ງນີ້ມີຢູ່ສອງສາມຈຸດເນາະ ທີ່ນັກທ່ອງທ່ຽວລົງມາຫຼິ້ນນ້ຳ. ຝັ່ງນັ້ນກໍເປັນຈຸດໜຶ່ງ ແຕ່ວ່າບໍ່ເຫັນຄົນຫຼາຍເນາະ. ຝັ່ງນັ້ນກໍເປັນຈຸດໜຶ່ງ ແລ້ວກໍມີອີກຈຸດໜຶ່ງ ຄືຂ້າມຈຸດແຫຼມຕົວນີ້. ແລ້ວກໍມີຝັ່ງພຸ້ນຕົງໜຶ່ງ ບ່ອນໜຶ່ງເນາະ ທີ່ວ່າເຫັນມີຫາດຊາຍຂາວ ແຕ່ວ່ານັກທ່ອງທ່ຽວບໍ່ຫຼາຍປານໃດ. ຈຸດເດັ່ນໆກໍໜ້າຈະເປັນຈຸດນີ້ລະ ທີ່ວ່າຄົນນີ້ເຕັມເລີຍ ຫຼາຍເລີຍນະ. ບ່ອນນີ້ເປັນບ່ອນຂ້າມ. ໂອ້ໂຫ ຖືວ່າຄັກຢູ່ເນາະ ຂ້າມຈຸດນີ້. ວ້າວ ມ່ວນເລີຍບ່ອນນີ້ນະ. ເຂດນີ້ກໍມີບ່ອນດຳນ້ຳເບິ່ງປະກາລັງຢູ່ເນາະ. ໂອ້ໂຫ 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 ໂທ້ ສຸດຍອດພີ່ນ້ອງ ສວຍງາມເນາະ ສວຍງາມ. ຄືວ່າເຫັນບ່ອນຂຶ້ນ ບໍ່ແນ່ໃຈວ່າຂຶ້ນໄປເທິງຫັ້ນມີວິວບໍ່? ນີ້ເລີຍຊື່ທະເລແວກ ທະເລແວກພີ່ນ້ອງ. ໂຊກດີທີ່ອາກາດດີພີ່ນ້ອງ ເພາະວ່າເພິ່ນວ່າສອງສາມມື້ຜ່ານມາ ມີຝົນຕົກເກືອບທຸກມື້ຊະ ແຕ່ວ່າເຮົາມາຢູ່ນີ້ໄດ້ 2 ວັນ ຊິເຂົ້າ 3 ວັນມື້ອື່ນ ຍັງບໍ່ມີຝົນເນາະ ຖືວ່າມາຖືກຍາມພີ່ນ້ອງ ເພາະວ່າຊ່ວງນີ້ຢູ່ເຂດພາກໃຕ້ຂອງປະເທດໄທ ເພິ່ນວ່າເປັນຊ່ວງເຂົ້າໜ້າຝົນລະ ຝົນມາຫຼາຍໆວ່າຊັ້ນ. ອຸ່ນໃຈຫາກະຮູ້ເນາະວ່າຢູ່ເຂດນີ້ເພິ່ນວ່າ ປົກກະຕິແລ້ວຝົນຕົກ 8 ເດືອນເນາະ ລະດູຝົນ ແລ້ວລະດູແລ້ງຫັ້ນມີແຕ່ 4 ເດືອນວ່າຊັ້ນ. ຝົນແປດ ແດດສີ່ເນາະ ເພິ່ນວ່າ ບໍ່ມີລະດູໜາວ ເພາະວ່າຖ້າທຽບໃສ່ເຂດພາກເໜືອຂອງໄທ ຫຼືວ່າປະເທດລາວສ່ວນໃຫຍ່ກໍຈະມີລະດູຝົນ ລະດູແລ້ງ ແລ້ວກະມີຊ່ວງລະດູໜາວ. ຖ້າເປັນຊ່ວງເດືອນ 11 12 ຢູ່ປະເທດລາວເຮົາໜາວໂດຍສະເພາະ ແຕ່ວ່າຢູ່ເຂດນີ້ເພິ່ນວ່າຮ້ອນ ຊ່ວງນັ້ນເປັນຊ່ວງ high season ວ່າຊັ້ນ. ແຕ່ວ່າຕອນນີ້ອຸ່ນໃຈເບິ່ງນີ້ ຂະໜາດວ່າຊ່ວງເຂົ້າເປັນຊ່ວງ low season ຢູ່ນີ້ກໍຍັງນັກທ່ອງທ່ຽວເຕັມເນາະ ກະທຶກໜຶ່ງໜອງພີ່ນ້ອງ. ໂອເຄ ຂໍອາບນ້ຳແປັບໜຶ່ງເນາະ. ໂອເຄພີ່ນ້ອງ ຕອນນີ້ເຮົາກຳລັງຈະເດີນທາງໄປສະຖານທີ່ຕໍ່ໄປເນາະ ໄປເບິ່ງວ່າເຮົາຈະໄປຈຸດໃດ ໄປຂຶ້ນເຮືອກັນເລີຍພີ່ນ້ອງ ເພາະວ່າຕອນນີ້ຢູ່ອ່າວນີ້ ຢູ່ເຂດນີ້ຄົນມາເຕັມແລ້ວພີ່ນ້ອງ ນັກທ່ອງທ່ຽວເຕັມອີກກະທຶກໜຶ່ງໜອງລະ. ເຮົາໄປຕໍ່ ຂຶ້ນເຮືອກັນພີ່ນ້ອງ. ໄປເລີຍພີ່ນ້ອງ ໄປເບິ່ງຈຸດຕໍ່ໄປ. ເຮົາໜ້າຈະໄປແວະຢູ່ເກາະໄກ່ ເກາະໄກ່ເຮົາໜ້າຈະບໍ່ລົງເຮືອ ເຮົາຈະແວະຖ່າຍຮູບ ເພາະວ່າມີຜາຫີນປູນທີ່ວ່າເປັນຮູບຊົງຄ້າຍໆຄືໂຕໄກ່ວ່າຊັ້ນ. ລອງໄປເບິ່ງວ່າຈະສວຍງາມສ່ຳໃດພີ່ນ້ອງ. ປາດໂທ້ພີ່ນ້ອງ ເຂດນີ້ເປັນແຕ່ຫີນແຕ່ຜາແຕ່ເກາະຫຼາຍເລີຍເນາະ ກະຖືວ່າມີຫຼາກຫຼາຍເກາະຫີນປູນ ຜາຫີນປູນຢູ່ເຕັມທົ່ວເລີຍ. ໄປເບິ່ງວ່າອອກຈາກນີ້ໄປຈະໄກສ່ຳໃດພີ່ນ້ອງ. ໜ້າຈະບໍ່ໄກ ຈາກນີ້ໄປຫາເກາະໄກ່ ກ່ອນຈະໄປເກາະຕໍ່ໄປ. ຕອນນີ້ເຮືອເຮົາລົດຄວາມໄວ ລົດຄວາມໄວລົງແລ້ວພີ່ນ້ອງ ໜ້າຈະຮອດເກາະໄກ່ ຈຸດເຮົາຈະແວ່ຖ່າຍຮູບ ແຕ່ວ່າຄື້ນຢູ່ເຂດນີ້ຄື້ນສູງແຮງ ຄື້ນແຮງໆ ພີ່ນ້ອງ. ປາດໂທ້ ຜາຫີນປູນເຕັມເລີຍ ລ້ຽວໄປທາງໃດກໍເປັນແຕ່ຜາຫີນປູນ. ຕອນນີ້ເຮົາມາຮອດເກາະໄກ່ເນາະ ອັນນີ້ຈະເປັນເກາະໄກ່ ເບິ່ງຮູບຄືໄກ່ເລີຍພີ່ນ້ອງ ຫົວມັນ ຫົວໄກ່ເນາະ ຈະເອີ້ນວ່າເກາະໄກ່ ສວຍງາມເລີຍເນາະ ສວຍງາມຫຼາຍ ງາມຫຼາຍ. ເຮົາແວ່ຖ່າຍຮູບນີ້ໜ້ອຍໜຶ່ງ ແລ້ວເຮົາກໍຈະໄປຕໍ່ ເກາະໄກ່ ເຫັນແຕ່ຫົວໄກ່ຢູ່ພີ້ພີ່ນ້ອງ ຢູ່ອີກຝັ່ງເນາະ ເບິ່ງໄປເຫັນແຕ່ຫົວໄກ່. ເຮົາຢູ່ຝັ່ງນັ້ນເມື່ອກີ້ນີ້ ທາງເຮົາມາເຫັນເປັນທາງໂຕໄກ່ເລີຍ ແຕ່ກໍສວຍງາມເນາະ ຢູ່ມຸມໄກເບິ່ງໄປກໍສວຍງາມຢູ່. ສ່ວນໃຫຍ່ເຂດນີ້ກໍຈະເປັນຜາຫີນປູນຢູ່ເຕັມເລີຍພີ່ນ້ອງ ກໍເຮົາຈະໄປກໍໜ້າຈະຢູ່ບໍ່ໄກຈາກນີ້. ທີ່ເຫັນຕອນນີ້ຢູ່ໄກໆພຸ້ນກໍແມ່ນເກາະໄກ່ຫັ້ນແຫຼະ ແຕ່ເຮົາຈະຂີ່ວົນອ້ອມມາອີກທາງໜຶ່ງ ອອກມາທາງຫຼັງພີ້ ຢູ່ໄກເບິ່ງໄປກໍເປັນເກາະບໍ່ໃຫຍ່ປານໃດ ແຕ່ກໍງາມເຊັ່ນກັນ. ດຽວອີກບໍ່ດົນໜ້າຈະໄປຮອດເກາະທີ່ເຮົາຈະໄປແລ້ວພີ່ນ້ອງ. ນີ້ເລີຍພີ່ນ້ອງ ຮອດແລ້ວເກາະທີ່ເຮົາຈະມາລົງອາບນ້ຳ ເປັນເກາະໜຶ່ງທີ່ສວຍງາມພໍສົມຄວນພີ່ນ້ອງ ເກາະປໍດະ. ເກາະນີ້ຖືວ່າເປັນເກາະສຸດທ້າຍຂອງສີ່ເກາະທີ່ເຮົາຈະມາທົວມື້ນີ້ ຖືວ່າເປັນ one day tour ທີ່ເຮົາເໝົາເຮືອມາພີ່ນ້ອງ. ໄປເບິ່ງວ່າຈະສວຍງາມສ່ຳໃດ. ຖືວ່າເວລາທີ່ເຫຼືອສຳລັບມື້ນີ້ ເຮົາຈະໃຊ້ເວລາຫຼິ້ນຢູ່ນີ້ເລີຍ ອາບນ້ຳ ແລ້ວກະໃຫ້ເດັກໆຫຼິ້ນນ້ຳເຕັມທີ່ພີ່ນ້ອງ. ແຕ່ວ່າເບິ່ງຊົງນີ້ຄືນັກທ່ອງທ່ຽວຄືວ່າໜ້າຈະຫຼາຍພໍສົມຄວນ. ຕ ອນນີ້ເວລາເຮົາຍັງຫຼາຍພໍສົມຄວນ, ເຮົາໜ້າຈະໃຊ້ເວລາຢູ່ນີ້ເກີນ 2 ຊົ່ວໂມງ. ຖອຍເຮືອເຂົ້າໄປຕາຝັ່ງເລີຍຕອນນີ້. ນີ້ເລີຍພີ່ນ້ອງ, Balda Island ເກາະ Balda. ຮອດແລ້ວພີ່ນ້ອງ. ເປັນເກາະທີ່ວ່າມີຫາດຊາຍທີ່ວ່າໃຫຍ່ກ່ອນທີ່ບ່ອນເຮົາແວ່ເມື່ອກີ້ເນາະ. ຖືວ່ານັກທ່ອງທ່ຽວກໍເລີ່ມເຂົ້າມາລະ. ສະຖານທີ່ກໍສວຍງາມພີ່ນ້ອງ, ແຕ່ວ່າຕອນນີ້ມີຝົນມາ, ມີຝົນມາແລ້ວພີ່ນ້ອງ. ເບິ່ງຫີນໂຕນີ້ ໃຫຍ່ໆ ຜາໂຕນີ້ພີ່ນ້ອງ. ທະເລກໍໃສຢູ່, ນ້ຳທະເລໃສຢູ່ພີ່ນ້ອງ. ເປັນຫາດຊາຍທີ່ວ່າສາມາດຫຼິ້ນໄດ້ສວຍງາມຢູ່ເນາະ, ກໍໂອເຄຢູ່. ຫາດຊາຍຍາວກ່ອນທີ່ຈຸດເຮົາແວ່ເມື່ອກີ້ນີ້ ເກາະທະເລແຫວກ. ທະເລແຫວກນັ້ນຈະບໍ່ຍາວປານນີ້ເນາະ, ອັນນີ້ຖືວ່າຍາວພໍສົມຄວນ, ຍາວໄປພຸ້ນ. ແຕ່ວ່າຟ້າມືດຟ້າມົວຕອນນີ້ເນາະ, ບໍ່ແນ່ໃຈວ່າຝົນຈະຕົກແຮງບໍ່, ແຕ່ວ່າທາງພຸ້ນຕົກມາລຽບຮ້ອຍແລ້ວ, ແຮງສົມຄວນລະ. ດຽວໜ້າຈະລໍຖ້າເບິ່ງຝົນກ່ອນໜ້ອຍໜຶ່ງ, ສະພາບອາກາດເນາະ. ຖ້າສະພາບອາກາດບໍ່ດີປານໃດ ເຮົາກໍຈະບໍ່ລົງເນາະ. ແຕ່ວ່າເບິ່ງຊົງຝົນນີ້ກໍຕົກກາຍໄປທາງພຸ້ນເນາະ. ສວຍງາມຢູ່ພີ່ນ້ອງ, ສວຍງາມ ສວຍງາມ. ຈຸດນີ້ຈະເປັນຈຸດສຸດທ້າຍຂອງທຣິບເຮົາມື້ນີ້. ຕອນນີ້ກະເກືອບບ່າຍໂມງໜຶ່ງລະ. ເພິ່ນໃຫ້ເວລາເຮົາ 2 ຊົ່ວໂມງ 2 ຊົ່ວໂມງກວ່າພຸ້ນລະ, 3 ໂມງ ບ່າຍ 3 ໂມງ ເກືອບເຂົ້າ 4 ໂມງພຸ້ນລະ ເພິ່ນຈະມາຮັບກັບເນາະ. ຖືວ່າເຮົາຈະໃຊ້ເວລາຢູ່ນີ້ເຕັມທີ່ພີ່ນ້ອງ. ຝົນຕົກຢູ່ ແຕ່ວ່າບໍ່ມາຮອດຈຸດນີ້ພີ່ນ້ອງ, ກະຖືວ່າໂຊກດີໄປເນາະ. ຝົນຕົກກາຍໄປທາງພຸ້ນ ພຸ້ນ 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 ຍັງມົວໆຢູ່ໃຕ້ພຸ້ນ. ແຕ່ວ່າຕອນນີ້ນັກທ່ອງທ່ຽວລົງຫາດຫຼາຍແລ້ວພີ່ນ້ອງ. ຢູ່ຈຸດນັ້ນຖືວ່າຢາກວ່າເຕັມລະ, ນັກທ່ອງທ່ຽວກຳລັງແຫ່ກັນເຂົ້າມາເນາະ. ວ້າວ ແດດອອກມາເຕັມທີ່ແລ້ວຕອນນີ້ພີ່ນ້ອງ, ແດດອອກມາເຕັມທີ່. ດຽວອຸ່ນໃຈຈະພາຍ່າງເລາະລຽບຫາດຊາຍນີ້ໄປຈົນຮອດສຸດໆພຸ້ນເນາະ ກ່ອນຊິກັບບ້ານພີ່ນ້ອງ, ເພາະວ່າໄດ້ເວລາ ໃກ້ໆເວລານັດກັບແລ້ວເນາະ. ຈະພາຍ່າງເລາະຈົນສຸດຊາຍຫາດໄປເຂດຝັ່ງນັ້ນເບິ່ງວ່າຈະສວຍງາມບໍ່. ຫວ່າງໜຶ່ງຄິດວ່າຝົນຊິຕົກແຮງເນາະ, ຄິດວ່າຊິບໍ່ມີແດດ, ແຕ່ວ່າຕອນນີ້ແດດມາແຮງເຕັມທີ່ແລ້ວ. ບາງມື້ເພິ່ນວ່າຄື້ນແຮງປານນີ້ວ່າຊັ້ນ, ແຕ່ວ່າມື້ນີ້ນີ້ຄື້ນບໍ່ຢາກແຮງປານໃດ. ສຸດຍອດວິວຈຸດນີ້. ຫີນໂຕນີ້ຖືວ່າ Amazing ເລີຍເນາະ, ຫີນໂຕນີ້ນະ. ໂອ້ ລຽບຝັ່ງນີ້ໄປຈະເປັນສ່ວນໃຫຍ່ເປັນເຂດຈອດເຮືອເນາະ, ບ່ອນເອົາເຮືອນັກທ່ອງທ່ຽວມາຈອດ. ກໍຈະມີເຮືອສະປີດໂບດ ແລ້ວກໍມີເຮືອຫາງຍາວເປັນສ່ວນໃຫຍ່. ຄວາມຈິງເຂດນີ້ກໍງາມຄືກັນ ແຕ່ວ່າເປັນຈຸດເອົາເຮືອມາຈອດ. ທ່ຽວຫຼາຍຄົນກໍເລີ່ມອອກຈາກເກາະແລ້ວພີ່ນ້ອງ. ເບິ່ງໄປທາງອີກເບິ່ງໜຶ່ງ ວ້າວ ສວຍງາມເລີຍພີ່ນ້ອງ. ດຽວຈະພາຍ່າງໄປຕໍ່ທາງພຸ້ນ ໜ້າຈະເປັນຫາດຊາຍງາມຢູ່. ເມື່ອກີ້ນີ້ເຮົານັ່ງເຮືອຜ່ານມາ ກະເຫັນຄົນຫຼິ້ນຢູ່ຝັ່ງນັ້ນກະຫຼາຍເຕີບ. ຝັ່ງນີ້ຈະມີຮາກໄມ້ ມີຕົ້ນໄມ້ ມີຫີນ. ຈະບໍ່ງາມທໍ່ອີກຝັ່ງທີ່ເຮົາໄປລອຍນ້ຳເມື່ອກີ້ນີ້ເນາະ. ຝັ່ງນີ້ກໍມີຄົນຫຼາຍຢູ່. ຈຸດລອຍນ້ຳກໍມີຢູ່ຈຸດທາງໜ້ານີ້ເນາະ. ເຫັນນັກທ່ອງທ່ຽວກຳລັງພາກັນລອຍນ້ຳຢູ່. ວ້າວ ມີເງົາຮົ່ມຕົ້ນໄມ້ໃຫ້ນັ່ງເນາະ. ກໍຖືວ່າເປັນຈຸດທີ່ວ່າໂອເຄຢູ່. ເຂດນີ້ກໍງາມເຊັ່ນກັນເນາະ ເຂດນີ້ກໍງາມເຊັ່ນກັນ ແຕ່ວ່າເບິ່ງຊົງແລ້ວຈະມີ ນ້ຳຈະຕື້ນກ່ອນອີກຝັ່ງ ແລ້ວຄ້າຍໆກັບວ່າມີອັນນ່າ ເປືອກຫອຍເນາະ ມີເປືອກຫອຍຫຼາຍ ຕ້ອງໄດ້ລະມັດລະວັງໃນການຍ່າງ. ຈຸດອາບນ້ຳກະສິ້ນສຸດຢູ່ທາງໜ້ານີ້ເລີຍ. ອໍ ເບິ່ງຊົງນີ້ຍ່າງລຳບາກໜ້ອຍໜຶ່ງເນາະ ມັນຈະມີ ເອີ້ນວ່າເປັນຫີນບໍ່ເນາະ. ໂອເຄ ກະຊິປະມານນີ້ ແລ້ວຄື້ນຝັ່ງນີ້ຈະບໍ່ແຮງເທົ່າກັບອີກຝັ່ງ ນ້ຳກໍຈະຕື້ນກ່ອນເນາະ. ໂອເຄພີ່ນ້ອງ ອອກຈາກນີ້ເຮົາກໍຈະກັບລະພີ່ນ້ອງ ອອກຈາກນີ້ເຮົາກັບລະເນາະ. ສຳລັບການທ່ຽວເກາະມື້ນີ້ກໍຖືວ່າຈົບເລີຍມື້ນີ້ເນາະ. ເຮົາຊິກັບໄປບ່ອນເຮົາພັກເນາະ ຢູ່ອ່າວນາງ. ໄປຂຶ້ນເຮືອນຳກັນເລີຍພີ່ນ້ອງ. ກ່ອນຈະໄປຂຶ້ນເຮືອ ຂໍຖ່າຍເອົາຊັອດໜຶ່ງຕື່ມບາດໜຶ່ງພີ່ນ້ອງ. ອາກາດກຳລັງດີເລີຍຕອນນີ້ ແຕ່ວ່າເວລາເຮົາໝົດ ແຕ່ວ່ານັກທ່ອງທ່ຽວຕອນນີ້ກໍເລີ່ມອອກຈາກເກາະລະ ຖືວ່າເບົາບາງໄປຫຼາຍພໍສົມຄວນ. ກໍຍັງມີບາງສ່ວນ ແຕ່ວ່າຍັງສ່ວນໜ້ອຍ. ໂອເຄພີ່ນ້ອງ ເຮືອເຮົາມາລໍຖ້າຢູ່ຫັ້ນລະ ໄປຂຶ້ນເຮືອເບິ່ງບັນຍາກາດກັບໄປທີ່ອ່າວນາງພີ່ນ້ອງ. ໄດ້ເວລາກັບແລ້ວພີ່ນ້ອງ. ຕອນນີ້ເຮົາກຳລັງຈະອອກຈາກເກາະເນາະ ກັບໄປທີ່ພັກ. ສຳລັບທຣິບມື້ນີ້ກໍຖືວ່າຊິຈົບລົງສ່ຳນີ້ເນາະ. ດຽວອຸ່ນໃຈຈະຖ່າຍບັນຍາກາດລະຫວ່າງທາງກັບຕື່ມໜ້ອຍໜຶ່ງເນາະ ນ້ອງ. ໂອ້ ລົມມາແຮງໆ ພີ່ນ້ອງ ຄື້ນກະແຮງຂຶ້ນ. ໄປເລີຍ ບາດນີ້ໄດ້ເວລາອອກແລ້ວ ໄດ້ເວລາກັບແລ້ວພີ່ນ້ອງ ເວລາກັບເນາະ. ບໍ່ຢາກກັບພີ່ນ້ອງ ຂະໜາດວ່າໃຊ້ເວລາຢູ່ນີ້ເກືອບ 3 ຊົ່ວໂມງ ຍັງຫຼິ້ນນ້ຳບໍ່ພໍ ໂດຍສະເພາະເດັກໆນີ້ບໍ່ຢາກອອກເລີຍ. ໄປ ບາດນີ້ພີ່ນ້ອງໄປເບິ່ງບັນຍາກາດລະຫວ່າງທາງກັບໄປທີ່ອ່າວນາງນຳກັນ ວ່າຈະສວຍງາມສ່ຳໃດ. ໄປ. ປາໂທ້ພີ່ນ້ອງ ມື້ນີ້ຄື້ນແຮງເນາະ ຕອນຂາກັບ ບາງຄົນກໍເມົາຄື້ນເລີຍ. ຂະໜາດວ່າໃຊ້ເວລາອອກຈາກເກາະປໍດະເນາະ ມາຮອດນີ້ກໍບໍ່ໄດ້ໄກພີ່ນ້ອງ 20 ກວ່ານາທີ. ຕອນນີ້ເຮົາມາຮອດຈຸດທີ່ວ່າຊິເຂົ້າໄປຫາທ່າເຮືອເນາະ ທ່າທີ່ເຮົາຈະລົງເຮືອພີ່ນ້ອງ. ຕ່າງກັບຕອນເຊົ້າເລີຍ ສັງເກດບໍ່ພີ່ນ້ອງ? ສັງເກດເບິ່ງນ້ຳ ນ້ຳທະເລຕອນເຊົ້າທີ່ເຮົາໄປ ຖືວ່າສູງເລີຍ ຖ້ວມໝົດດອນຊາຍ ທາງຊ້າຍມືນີ້ຖືວ່າຖ້ວມໝົດເລີຍ ຈະເປັນປ່າຊາຍເລນ. ເຂດປ່າຊາຍເລນນີ້ນ້ຳກໍຈະອອກສີດຳໆແບບນີ້ເລີຍ ແຕ່ວ່າຕອນເຊົ້ານີ້ຍອມຮັບວ່ານ້ຳສູງສົມຄວນ ແຕ່ວ່າມາຕອນນີ້ແຫ້ງເລີຍພີ່ນ້ອງ. ປ່າຊາຍເລນ ເບິ່ງຕອນເຊົ້ານີ້ຖ້ວມໝົດເລີຍເຂດນີ້ ຕອນນີ້ແຫ້ງເລີຍ. ໃນທີ່ສຸດເຮົາກໍກັບມາພີ່ນ້ອງ ຕອນນີ້ເຮົາກັບມາຮອດທ່າເຮືອ ແລ້ວກໍຈະນັ່ງລົດ ລົດມາລໍຖ້າຮັບຢູ່ຫັ້ນລະ ເຂົ້າໄປທີ່ໃນຕົວເມືອງອ່າວນາງ ກໍໃຊ້ເວລາພຽງແຕ່ 10 ນາທີບໍ ອອກຈາກນີ້ໄປ 10 ກວ່ານາທີໜ້ອຍໜຶ່ງເນາະ. ໂອເຄ ພີ່ນ້ອງ ກໍຊິປະມານນີ້ ທ່ຽວສີ່ເກາະຢູ່ທີ່ກະບີ ແນະນຳເລີຍເນາະ ແພັກເກັດໂຕນີ້ຈະເປັນແພັກເກັດໝົດມື້ເລີຍ ສີ່ເກາະ ຖືວ່າຄຸ້ມຄ່າເລີຍພີ່ນ້ອງ ໄປໝົດວັນ. ເກາະກະງາມ ນ້ຳທະເລກະໃສ ກະຖືວ່າສຸດຍອດເລີຍແລ້ວພີ່ນ້ອງເອີຍ. ກະຊິປະມານນີ້ເນາະ. ຈັ່ງໃດກະຄືເກົ່າພີ່ນ້ອງ ຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ຖ້າຫາກທ່ານໃດໄດ້ເຂົ້າມາແລ້ວ ກະຢ່າລືມໄປກົດໄລ ກົດແຊ ກົດຕິດຕາມເນາະພີ່ນ້ອງເນາະ. ໂອເຄ ເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້. ສະບາຍດີ.